ຄິດຮອດແຕ່ພະທຳຫັ້ນ ພະທຳເຂົາບໍ່ໄດ້ຄິດ ປ່ອຍວາງ ເຫັນບໍ່? ເຫັນໄດ໋ ຂະໜາດວ່າຄິດຮອດເລື່ອງທຳມະ ແລ້ວກະກ້າທີ່ຈະໄຟກັບອະທຳ. ແຕ່ກີ້ນ້ອງບໍ່ເຄີຍເຂົ້າວັດເລີຍ. ບໍ່ນັບຖືສາສະໜາ ຄຣິສຕຽນ. ສາສະໜາໃດກໍດີໝົດນະ ສອນໃຫ້ຄົນເປັນຄົນດີ. ດີແລ້ວໄປ? ດີຍັງ? ດີ. ເອີ ດີແລ້ວ. ແລ້ວຕອນນີ້ເຂົ້າວັດລະ? ເຂົ້າວັດແລ້ວ. ເຂົ້າກະຍັງແບບອາຍແດ່. ອາຍຫຍັງ? ມັນຄົນບໍ່ເຄີຍເຂົ້າ ຫາກະຫຼັງຈາກຮຽນຕິດຖ້ຳມາ ແລ້ວກະລົງວຽງ ຫາກະເຂົ້າວັດເທື່ອທຳອິດ. ແລ້ວຕອນເຂົ້າຖ້ຳແລກໆ ບໍ່ອາຍຖ້ຳບໍ່? ມັນບໍ່ຮູ້ສຶກຫຍັງ. ເອີ ກະໃຫ້ ນັ້ນລະ ຄຳວ່າບໍ່ຮູ້ສຶກຫຍັງ ຄືວາງເສີຍ ອຸເບກຂາໃຫ້ມັນເປັນ ສະບາຍໆ. ນັ້ນແຫຼະ ໂດຍລວມແລ້ວກໍປະມານນັ້ນແຫຼະ. ຄົນທາງບ້ານເຂົາຄິດຫຍັງກໍຢ່າ ຮູ້ຕົວດີ ເຮົາເຮັດຫຍັງຮູ້ເບິດ. ເລື່ອງເຮົາເປັນຄົນນັກປາກ ເຮົາປາກ ເຮົາປາກຫຼາຍ ເຮົາປາກ ເຮົາປາກເລື້ອຍໆ. ທຳມະຊາດສ້າງມານີ້ ໃຫ້ມີຫູສອງຫູ ເພື່ອໃຫ້ຟັງຫຼາຍໆ, ມີຕາສອງຕາ ໃຫ້ເບິ່ງຫຼາຍໆ, ມີປາກປາກດຽວ ໃຫ້ເວົ້າໜ້ອຍໆ. ເອີ ໃຫ້ເວົ້າໜ້ອຍໆ, ອັນໃດຄວນເວົ້າກໍຈັ່ງເວົ້າ ເຂົ້າໃຈບໍ່? ເອີ ແລ້ວກະຊີວິດທີ່ໄດ້ມາໃໝ່ນີ້ ເບິ່ງພີ່ນ້ອງກູ້ໄພມາ ຜູ້ຊ່ຽວຊານມາ ຜູ້ເປັນມິໂກະເຂົ້າໄປຊ່ອຍຄົ້ນຫາຈົນພໍ້ ໃຊ້ຊີວິດໃຫ້ຄົນອິດສານະ. ອິດສາໃນທີ່ນີ້ຄືເຮັດໃນສິ່ງທີ່ມັນດີ ໃຫ້ມັນງົດງາມໃນຊີວິດນະ. ແລ້ວກະນີ້ໜ້ານີ້ເຫັນບໍ່ ມັນຊື່ຍ້ອນວ່າທາງໂຄ້ງມັນກໍບໍ່ໂຄ້ງ ແຕ່ມັນເລີຍໄປເລີຍ ມັນຊື່ໄປເລີຍ ຕົງທີ່ນີ້ ທີ່ນີ້ ນີ້ເລີຍ ທາງຂີ້ຕົມ ທາງຂີ້ຕົມ. ຄິດວ່າແມ່ນທາງຍ່າງ ແມ່ນເນີນຫີນເຫີບ ມັນເປັນຄຸ້ມແດ່ ເປັນທາງຍ່າງແດ່ ແລ້ວຝົນຕົກ ແລ່ນໄວແດ່. ເອົາ ບອກ FC ດູ ເຮັດຈັ່ງໃດບາດນີ້ ບໍ່ຕ້ອງຫ່ວງບາດນີ້ວ່າ. ຂອບໃຈທາງພໍ່ແມ່ປະຊາຊົນ ທາງການນຳທົ່ວປະເທດ ຕ່າງປະເທດ ໃນປະເທດ ທົ່ວໂລກຫັ້ນແຫຼະ ຂອບໃຈທີ່ເປັນຫ່ວງ. ຕອນນີ້ບໍ່ເປັນຫຍັງແລ້ວ ຈື່ໝົດທຸກຢ່າງ ສະຕິເຕັມຮ້ອຍ. ຂອບໃຈເດີທີ່ເປັນຫ່ວງ ພາເກີດໃໝ່ ຂອບໃຈເດີ.